ແຕ່ຕີນພູຮອດຫົວພູບໍ່ໄດ້ເຊົາຈັກເທື່ອ 20 ລິດ. ເຮົາວ່າບໍ່ຄືນະ ເບິ່ງໜ້າໂຕບໍ່ຄືນະ. ໂຕກິນຢາ ບໍ່ໄດ້ກິນຢາ ກິນແຕ່ເຫຼົ້າ. ມາສືບໄປສືບມາມີແຕ່ເຂົາໃສ່ເຫຼົ້າໃຫ້ກິນ. ແບບຜູ້ກ່ຽວບໍ່ໄດ້ຮູ້ເນາະ. ຜູ້ກ່ຽວບໍ່ໄດ້ຮູ້ສຶກເລີຍ ແຕ່ຮູ້ສຶກແຕ່ວ່າມີ ແຂງແຮງ ຕື່ມ. ບັດມາຢູ່ໄດ້ວັນໜຶ່ງສອງວັນເປັນມາແລ້ວເຈົ້າເອີຍ. ໄປຫຼາຍໄມ້ແລ້ວ. ມັນກະທົບເດ້ເນາະ. ຂອງເຮົາບໍ່ເຄີຍອອກແຮງງານສ່ຳຫັ້ນ. ແລ້ວເຮັດໄດ້ ບັດນີ້ຢູ່ແລ້ວມີຜົນກະທົບ ແລ້ວໄປກວດໂຮງໝໍ ເຂົາວ່າເຈົ້າກິນຢາ ເຈົ້າບໍ່ໄດ້ກິນ ເຈົ້າວ່າ. ແລ້ວຜູ້ກ່ຽວບໍ່ໄດ້ຮູ້ເດ້ ເຂົາລັກໃສ່ເຫຼົ້າເນາະ. ແມ່ນແຫຼະ. ຢູ່ໃສອັນພໍ່ບ້ານອັນຕົວນັ້ນ? ຢູ່ບ້ານເຮົານີ້ ກໍຢູ່ຫີນງູນ. ແບບວ່າໄປຫຼິ້ນນຳກັນແລ້ວເຂົາ ໄປເຂົ້າກັນນະ. ໄປເຮັດ ຢູ່ຫັ້ນລະກິນ. ລາວລະບໍ່ກິນຢາມາ. ເຂົາກິນເຫຼົ້າ ເຂົາກໍຊື້ນຳເຫຼົ້າກິນ. ເຂົາກໍເປັນໝູ່ດຽວກັນເນາະ. ແຕ່ວ່າລາວຈະບໍ່ກິນຢາບ້າຫັ້ນເນາະ. ແມ່ນແຫຼະ ບໍ່ສູບຢາບ້າ ແຕ່ໝູ່ມີວິທີ. ມັນມີວິທີຢູ່ແລ້ວ. ໂອ້ ສຸດທ້າຍກໍຕິດນຳກຸ່ມເຂົາແຫຼະເນາະ. ຄັນຢາກເປັນຄົນດີລະຢ່າຊິໄປ ເຮົາວ່າ. ແມ່ນແຫຼະ ບໍ່ເຂົ້າກຸ່ມ. ບໍ່ເຂົ້າກຸ່ມ. ຄັນຍັງໄປເຂົ້າກຸ່ມແລ້ວບໍ່ຮູ້ສຶກເລີຍ. ແມ່ນແຫຼະເນາະ ແນວໝູ່ມັນປອງໃສ່ເຮົາຢູ່ແລ້ວ. ແມ່ນແຫຼະເນາະ ຫຼາຍຮູບການ ມັນມີຢູ່ແລ້ວ. ຄົນຮັກກັນແລ້ວ ອັນຖ້າເສຍນຳ. ແມ່ນໆໆ ດີກໍດີນຳຄົນຮັກ ເສຍນຳຄົນຮັກອັນນີ້. ແນວທີ່ເສຍນັ້ນແຫຼະ ເຈົ້າຕ້ອງໄດ້ສະຕິ. ແລ້ວແຕ່ໄປນຳແລ້ວກໍໄດ້ ເປັນໝູ່ເປັນຄູ່ກໍໄດ້. ທະຫານວ່າອັນນັ້ນແບບວ່າໝູ່ລັກໃສ່ໃຫ້ກິນຫັ້ນ. ຕາຍ ຕາຍ ເປັນຫຍັງຈະເປັນໄປໄດ້ເນາະ. ແຕ່ວ່າເດັກນ້ອຍເຮົາ ລູກເຮົາຫຼາຍຄົນນີ້ຈະບໍ່ໄດ້ມີບັນຫາຕົງນີ້. ອັນນີ້ແຫຼະ ເຮົາຍັງວ່າ ເຮົາຈັ່ງບອກວ່າ ແນວໃດກໍຕາມ ຕ້ອງພະຍາຍາມເກັບເປັນຄວາມລັບ ກໍເພື່ອຈັ່ງຊີ້ແຫຼະ. ຕົວຢ່າງໄປປະຕິເສດເນາະ ແບບວ່າເຮົາບໍ່ກິນ ແມ່ນແຫຼະ ແມ່ນຢູ່ບໍ່ກິນ ແຕ່ວ່າໝູ່ລັກເອົາອັນນີ້ໃສ່ ອັນນັ້ນໃຫ້ກິນ ເຈົ້າແບບບໍ່ໄດ້ຮູ້ເດ້ ຫຍັງຫັ້ນນະ ເປັນຈັ່ງຊັ້ນ.